ເຈົ້າ ສະບາຍດີ. ມື້ນີ້ເຮົາຈະມາສອນວິທີການຄິດໄລ່ຄະແນນຂອງນັກຮຽນທົ່ວໄປເນາະ, ໂດຍມັນຈະມີຕົວທີ່ເສີມເຂົ້າມາ ມີຫຍັງ ກໍຄືນັບຈຳນວນເປີເຊັນ ຫຼືວ່າຈຳນວນນັກຮຽນ ຫຼືວ່າເປີເຊັນເນາະ, ເປີເຊັນຂອງນັກຮຽນວ່າ ນັກຮຽນເກັ່ງມີຈັກເປີເຊັນ, ນັກຮຽນອ່ອນມີຈັກເປີເຊັນ ແລະ ກໍນັກຮຽນປານກາງມີຈັກເປີເຊັນຂອງຫ້ອງ. ໂດຍເຮົາຕ້ອງມີຂໍ້ມູນກຽມໄວ້ແບບນີ້ເນາະ, ກໍຄືກ່ອນອື່ນເບິດເຮົາຕ້ອງຫາຜົນລວມ ແລ້ວກໍຫາຜົນສະເລ່ຍ ແລ້ວກໍຈັດທີ່ ແລ້ວບອກໝາຍເຫດວ່າແມ່ນໃຜໄດ້ນັກຮຽນເກັ່ງ, ນັກຮຽນອ່ອນ, ນັກຮຽນປານກາງ ຫຼືວ່າຂາດຮຽນແບບນີ້ເນາະ. ກໍຄືກ່ອນອື່ນເບິດເຮົາຕ້ອງຫາຜົນລວມ. ເຮົາຂໍລົບຂໍ້ມູນຕົວນີ້ກ່ອນ. ຕົວນີ້ຫາຍໄປ ບໍ່ເປັນຫຍັງເນາະ. ຫາຜົນລວມ ເຮົາຕ້ອງໃຊ້ສູດຫຍັງ? ໃຊ້ສູດຂອງຄຳວ່າຊຳ. ຊຳແມ່ນຫາຜົນລວມ. ແລ້ວທາສີເອົາຫ້ອງ ເອົາແຖວເນາະ, ເອົາແຖວຂອງຊື່ຜູ້ນີ້ນີ້ ແລ້ວກົດເອັນເຕີ ຫາຜົນລວມ ແລ້ວລາກລົງ. ຫາຄ່າສະເລ່ຍກໍຄືຫຍັງ? ໃຊ້ສູດອາເວີເຣຈ ອາເວີເຣຈເນາະ, ອາເວີເຣຈຕົວນີ້ ແລ້ວທາສີເອົາແຖວດຽວຄືກັບຕົວນີ້ ຈະບອກເນາະ ອາເວີເຣຈອອກເທົ່າໃດ. ສ່ວນສູດການຈັດທີ່ໃຊ້ສູດຫຍັງ? ສູດແຣງ ແຣງ ການຈັດທີ່ ເອົາເປັນແຣງຕົວນີ້ເນາະ, ແຣງຕົວນີ້ກໍໄດ້ ແຣງ. ຄລິກເອົາຫ້ອງຂອງຄະແນນສະເລ່ຍຫ້ອງທຳອິດ, ຫຼັງຈາກນັ້ນໃຫ້ກົດໝາຍຈຸດ. ຖ້າມັນຖາມຄຳວ່າ REF ເນາະ ໃຫ້ທາສີເອົາແບບນີ້ ແລ້ວກົດຫຍັງ? F4 ເພື່ອລັອກຂໍ້ມູນ ແລ້ວອັດວົງເລັບ ເອັນເຕີ ລາກລົງເນາະ ໄດ້ລະ. ຫຼັງຈາກນີ້ເຮົາຈະຮູ້ວ່ານັກຮຽນຜູ້ນີ້ເປັນຮຽນເກັ່ງຫຼືອ່ອນ, ເຮົາໃຊ້ສູດຫຍັງ? ມັນມີເກັ່ງ ມີອ່ອນ ປານກາງ ແລ້ວຫຍັງ? ຂາດກວດກາ. ສະແດງວ່າມັນມີແບບນີ້ ເຮົາຕ້ອງໃຊ້ສູດຂອງ if ເພາະມັນມີເງື່ອນໄຂສີ່ຢ່າງຢູ່ໃນຫ້ອງດຽວ. ເຮົາໃຊ້ສູດໄປເທົ່າໄປ if ກວດສອບວ່າ ຖ້າວ່າຫ້ອງນີ້ມັນໃຫຍ່ກວ່າ ເອົາຄະແນນ 8 ໄປເນາະ, ໃຫຍ່ກວ່າຫຼືເທົ່າກັບ 8 ເຮົາໃຫ້ຈຸດ ໝົດເງື່ອນໄຂເນາະ ຈຸດ. ຫຼັງຈາກນັ້ນມັນຖາມວ່າ value if true ຢາກສະແດງຜົນຫຍັງ? ຖ້າວ່າຫ້ອງນີ້ມັນໃຫຍ່ກວ່າ 8 ຫຼືເທົ່າກັບ 8 ຢາກສະແດງຜົນວ່າເກັ່ງ. ຖ້າເຮົາຢາກໃຫ້ມັນສະແດງຂໍ້ມູນເນາະ ຢູ່ໃນ if ເປັນພາສາ ຫຼືວ່າເປັນຕົວໜັງສືເນາະ, ເຮົາຕ້ອງໃສ່ຕົວແຂ້ວໜູ ຫຼືວ່າເຄື່ອງໝາຍຂີດຄູ່ ແລ້ວຂຽນຄຳວ່າເກັ່ງ. ຫຼັງຈາກນັ້ນຈຸດ ໃສ່ if ຊ້ອນມາອີກຕົວ if ກວດສອບວ່າ ຖ້າວ່າຫ້ອງນີ້ມັນໃຫຍ່ກວ່າ ຫຼືເທົ່າກັບ 6 ໃຫ້ຂຽນວ່າຫຍັງ? ຈຸດ ໃຫ້ຂຽນຄຳວ່າປານກາງ ອັດແຂ້ວໜູ ຈຸດ. if ຕົວທີສາມ ກວດສອບວ່າຫຍັງ? ຖ້າວ່າຫ້ອງນີ້ມັນນ້ອຍກວ່າ 6 ຈຸດ ໃຫ້ສະແດງຄຳວ່າອ່ອນ ອ່ອນເນາະ ແລ້ວອັດວົງເລັບ ຈຸດອີກໜຶ່ງກໍໄດ້ ຈຸດກ່ອນ. ແລ້ວຖ້າວ່າບໍ່ຖືກສາມກໍລະນີນີ້ ເຮົາໃຫ້ສະແດງຫຍັງ? ເຮົາໃຫ້ຂຽນຄຳວ່າວ່າງເປົ່າ ໃສ່ແຂ້ວໜູຄູ່ແບບນີ້ ແລ້ວອັດວົງເລັບຕາມ if ເຮົາມີສາມຕົວ ອັດສາມເທື່ອ ແລ້ວເອັນເຕີ ລາກຂໍ້ມູນລົງເນາະ ບາດນີ້ ແບບນີ້ ອອກມາແລ້ວ. ເອົາ ສ່ວນຕົວນີ້ມັນບໍ່ອອກເນາະ ເພາະວ່າຫຍັງ? ຕົວນີ້ອອກວ່າກາງເນາະ. ເຮົາໄປປ່ຽນຂໍ້ມູນຕົວນີ້ກໍໄດ້ ປານກາງລົບອອກໃຫ້ເປັນກາງ ລາກຂໍ້ມູນໃໝ່. ໂອເຄເນາະ ຂໍ້ມູນຖືກຕ້ອງແລ້ວບາດນີ້. ຫຼັງຈາກນີ້ເຮົາໄດ້ຂໍ້ມູນພວກນີ້ແລ້ວ ເຮົາຢາກໄດ້ຈຳນວນວ່າມີເທົ່າໃດ ນັກຮຽນອ່ອນມີເທົ່າໃດ ນັກຮຽນເກັ່ງເທົ່າໃດ ໃຊ້ສູດຂອງຄຳວ່າ count if count if ເປັນການນັບຈຳນວນແບບມີເງື່ອນໄຂ ກໍຄືຫຍັງ? ຂໍລຶບກ່ອນເນາະ ຂໍ້ມູນຕົວນີ້ ຄືຫຍັງ? ເຂົ້າໄປ if ກວດສອບ count if ເນາະ count if ກວດສອບ ມັນຖາມວ່າ range ເນາະ range ໝາຍເຖິງວ່າ range ຂໍ້ມູນທີ່ເຮົາຕ້ອງການໄປນັບຢູ່ໃສ ເຮົາກໍທາສີເອົາຫ້ອງນີ້ ຈຸດ ເງື່ອນໄຂທີ່ເຮົາຕ້ອງການນັບແມ່ນຫຍັງ? ຕິກເອົາຫ້ອງນີ້ເລີຍກໍໄດ້ເນາະ ຕິກຫ້ອງນີ້. ສ່ວນໂຕນີ້ເນາະ ບ່ອນ range ນີ້ ໃຫ້ເຮົາກົດ F4 ທາສີແລ້ວກົດ F4 ແລ້ວອັດວົງເລັບ Enter ອອກແລ້ວ. ນັກຮຽນເກັ່ງມີໜຶ່ງຄົນ ລາກເລີຍເນາະ ຂຽນເທື່ອດຽວລາກເລີຍ. ກາງມີສາມຄົນ ອ່ອນມີສອງຄົນ. ຫຼັງຈາກເຮົາໄດ້ຈຳນວນ ບັດນີ້ເຮົາຈະໄດ້ເປີເຊັນຂອງມັນວ່າຖືກຈັກເປີເຊັນຂອງນັກຮຽນໝົດຫ້ອງເນາະ ກໍຄືເຮົາໃຊ້ສູດຫຍັງ? ກໍຄືເຮົາກໍໃຊ້ສູດ ຂໍລົບກ່ອນເນາະ ລົບຕົວນີ້ກ່ອນ. ໃຊ້ສູດກໍຄືຫຍັງ? ເຂົ້າໄປ ເປີດວົງເລັບ ແລ້ວເອົາຈຳນວນນັກຮຽນຕົວນີ້ເນາະ ນັກຮຽນເຮົານັບໄດ້ມານີ້ ເອົາຕົວນີ້ມາຄູນກັບ 100 ແລ້ວອັດວົງເລັບ ແລ້ວມາຫານກັບຈຳນວນນັກຮຽນທັງໝົດ ກໍຄືຕົວນີ້ແມ່ນຫົກ ແລ້ວມາຫານອີກ 100 ອອກແລ້ວ ອັນນີ້ເນາະ 17 ເປີເຊັນ ເຮົາກໍລາກຕົວນີ້ມາ. ຫຼັງຈາກເຮົາໄດ້ຕົວນີ້ແລ້ວ ເຮົາຢາກໃຫ້ມັນອອກແຜນຕົວນີ້ເນາະ ແຜນຕົວນີ້ ເຮົາເຮັດແນວໃດ? ກໍຄືຫຍັງ? ຕິກເອົາຫ້ອງຕົວນີ້ ແລ້ວທາສີມືດເອົາແບບນີ້ ແລະ ເຂົ້າໄປຫາຄຳວ່າ Insert ແລະ ເຂົ້າຫາຕົວນີ້ເນາະ ຮູບລັກສະນະຕົວນີ້ ຕິກເຂົ້າໄປ ເລືອກເອົາເລີຍ ຢາກໄດ້ແບບໃດ ຕົວຢ່າງເອົາແບບນີ້ ຈະໄດ້ຄືແບບນີ້ເລີຍ. ໂອເຄເນາະ. ສ່ວນຢາກໃຫ້ໜັງສືຕົວນີ້ຢູ່ຂ້າງໆບໍ່ ກໍໃຫ້ເອົາໃສ່ຕົວນີ້ Add Start ຢາກໃຫ້ຂຶ້ນທາງໃດ ເທິງ ຊ້າຍ ຂວາ ແບບນີ້ເນາະ. ຢາກໃຫ້ມີເລກເປີເຊັນເກີດຂຶ້ນຢູ່ໃນຕົວນີ້ ກໍໃສ່ຫຍັງ? Data Label ເລືອກເອົາເນາະ ຈະໄດ້ໃສ່ຕົວໃດ. ໂອເຄເນາະ. ສ່ວນຟອນມັນແຕກແມ່ນບໍ່? ເຮົາກໍຕິກເອົາບົນນີ້ ຕິກໃສ່ເສັ້ນສີຂາວຕົວນີ້. ຫຼັງຈາກນັ້ນເຂົ້າໄປຫາໜ້າໂຮມ ປ່ຽນຟອນ ຕົວຢ່າງເອົາເປັນໄຊເສດຖາ ໂອທີ ນີ້ ແບບນີ້ອອກເລີຍ. ຟອນເທົ່າໃດ? 12 14 ຕາມຄວາມມັກຂອງເຮົາເນາະ ແບບນີ້ລະ ຈັດເອກະສານ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຂອບໃຈ.